ສະບາຍດີສະມາຊິກໝົດທຸກຄົນ, ມື້ນີ້ຂ້າພະເຈົ້າຈະພາທຸກຄົນໄປຫາເງິນອອນລາຍຟຣີ. ແນະນຳວ່າຟຣີນະ, ຕອນນີ້ຂ້າພະເຈົ້າເທຣດຢູ່ນີ້ໄດ້ຢູ່ທີ່ 7,599 ດອນລາເນາະ, 7,600 ກວ່າດອນລາແລ້ວຕອນນີ້ນະ. ແລ້ວຂ້າພະເຈົ້າຈະພາທຸກຄົນໄປເຮັດແບບນີ້ດ້ວຍວິທີຟຣີ ບໍ່ຕ້ອງລົງທຶນ, ແຕ່ທຸກຄົນທີ່ຈະມາເຮັດແບບນີ້ ຕ້ອງມີເອກະສານຢ່າງໃດຢ່າງໜຶ່ງ, ໜຶ່ງໃນສາມນະ. ໜຶ່ງຄືພາສປອດ, ສອງຄືບັດປະຈຳຕົວ, ສາມຄືໃບຂັບຂີ່, ຕ້ອງມີໜຶ່ງໃນສາມເນາະ. ຜູ້ໃດບໍ່ມີພາສປອດ ຕ້ອງມີບັດປະຈຳຕົວ, ຖ້າຫາກວ່າບໍ່ມີບັດປະຈຳຕົວ ຕ້ອງມີໃບຂັບຂີ່ ຈຶ່ງສາມາດເຮັດໄດ້ເດີເນາະ. ຜູ້ໃດບໍ່ມີສາມຢ່າງນີ້ຄືເຮັດບໍ່ໄດ້ເນາະ, ຕ້ອງມີໜຶ່ງໃນສາມຈຶ່ງສາມາດເຮັດໄດ້. ຖ້າວ່າເຈົ້າແມ່ນຜູ້ໜຶ່ງທີ່ມີ ລາວຕິດຕາມໄປເບິ່ງນຳກັນເນາະ ວ່າຈະເຮັດຈັ່ງໃດ. ກ່ອນອື່ນເນຍ ຂ້າພະເຈົ້າໃຫ້ມາເບິ່ງກ່ອນວ່າ ເຂົາມີລາງວັນແບບໃດກ່ອນເນາະ, ມີລາງວັນແບບໃດກ່ອນ ຈຶ່ງຈະໄປທີ່ຕົວຂອງການມາເທຣດແລ້ວເອົາເງິນແບບນີ້ເນາະ. ໂອເຄ ໄປເບິ່ງລາງວັນທີ່ເຂົາຈະແຈກກັນເນາະ. ນີ້ຄືວັນເວລາທີ່ເຂົາຍັງຈະແຈກໃຫ້ເນາະ, ຍັງວັນເວລາຢູ່ທີ່ 7 ມື້ເນາະ, 7 ມື້ນັບຕັ້ງແຕ່ມື້ນີ້ຄືວັນທີ 25 ເດືອນ 8 ປີ 2024 ເນາະ, ຍັງອີກ 7 ມື້ກໍຈະໝົດແລ້ວເນາະ. ຜູ້ໃດທີ່ມາກໍຮີບມາໄວໆເນາະ, ຮີບມາໄວໆ ບໍ່ໄດ້ລົງທຶນເນາະ, ບໍ່ໄດ້ລົງທຶນຫຍັງເລີຍເດີ ຕົວນີ້ເນາະ. ເປັນການເທຣດເດໂມເນາະ, ເປັນການເທຣດເດໂມຄອນແທຣັກເນາະ, ເປັນການເທຣດແບບເດໂມນະ, ແຕ່ມີຄະແນນ ຫຼືວ່າມີເງິນລາງວັນໃຫ້ຢູ່ທີ່ 10,600 ດອນລາເນາະ, 10,600 ດອນລາ ເຂົາມາແຈກໃຫ້ຜູ້ທີ່ເທຣດຊະນະເນາະ, ເທຣດຊະນະ. ນີ້ຄືເງິນປອມ ບໍ່ແມ່ນເງິນຈິງ, ສາມາດເທຣດ ຈະໄດ້ຫຼາຍສ່ຳໃດ ກໍຄືເທຣດເພື່ອແຂ່ງເອົາລາງວັນຕົວນີ້. ຈະເສຍໝົດກໍບໍ່ເປັນຫຍັງ, ຈະເທຣດໄດ້ຫຼາຍສ່ຳໃດ ເຂົາກໍເອົາມາຄຳນວນວ່າໄດ້ທີ່ເທົ່າໃດ ກໍມາແບ່ງປັນຍອດເງິນຕົວທີ່ 10,600 ດອນລານີ້ເນາະ. ໃຫ້ທຸກຄົນເຂົ້າໃຈແບບນີ້ເນາະ ວ່າເງິນທີ່ເທຣດໄດ້ ຢ່າງເຊັ່ນຂອງຂ້າພະເຈົ້າຕອນນີ້ນະ ຄືທີ່ເຫັນນີ້ນະ 8,000 ກວ່າດອນລາເນຍ ມັນຍັງບໍ່ແມ່ນເງິນຂອງຂ້າພະເຈົ້າເນາະ, ແຕ່ເປັນເງິນທີ່ຈະນຳໄປສູ່ການແຂ່ງຂັນ ການຊິງລາງວັນມາເນາະ, ເປັນເງິນຟຣີ. ຂ້າພະເຈົ້າເຊື່ອວ່າທຸກຄົນສາມາດມາເຮັດ, ບໍ່ໄດ້ລາງວັນກໍຕາມ, ອາດຈະເປັນປະສົບການໃນການເທຣດຂອງແຕ່ລະຄົນ ວ່າຈະເທຣດຈັ່ງໃດ. ຄືແບບນີ້ ຂ້າພະເຈົ້າເນຍ ຂ້າພະເຈົ້າເລີ່ມເຊລທີ່ຈຸດນີ້ເລີຍນະ, ຂ້າພະເຈົ້າເລີ່ມເຊລທີ່ຈຸດນີ້ ແລ້ວຕອນນີ້ຂ້າພະເຈົ້າຕັ້ງ TP ຢູ່ຈຸດນີ້. ຫາກວ່າມາຮອດຢູ່ນີ້ເນຍ ຂ້າພະເຈົ້າກໍໄດ້ຕັດກຳໄລເນາະ, ຫຼືຂ້າພະເຈົ້າຢາກຈະປິດຕອນນີ້ ຂ້າພະເຈົ້າກໍປິດເລີຍ, ກໍກຳໄລໄປຢູ່ທີ່ 8,400 ກວ່າດອນລາ. ນີ້ຄືການເທຣດ. ແຕ່ຂ້າພະເຈົ້າຈະໄປໃຫ້ທຸກຄົນໄປເບິ່ງກ່ອນວ່າແຕ່ລະຄົນເຂົາເທຣດໄດ້ເທົ່າໃດ ແລະ ເຂົາໄດ້ລາງວັນເທົ່າໃດກ່ອນນະ. ນີ້ທາງລະບົບຈະປິດນະ, ຈະປິດເມື່ອວັນທີ 2 ເບາະເນາະ, ອາດຈະເປັນວັນທີ 2 ເດືອນ 9 ເນາະ. ທາງລະບົບຈະປິດວັນທີ 2 ເດືອນ 9 ແຕ່ເຂົາຈະແຈກເງິນມາໃຫ້ທຸກຄົນ ອາດຈະເປັນວັນທີ 16 ເດືອນ 9 ເນາະ, 16 ເດືອນ 9. ຕອນນີ້ມີສະມາຊິກທັງໝົດທີ່ເຂົ້າໄປຮ່ວມການແຂ່ງຂັນທົ່ວໂລກຢູ່ທີ່ 5,774 ຄົນເນາະ, 5,774 ຄົນ ໄປແບ່ງປັນລາງວັນຢູ່ທີ່ 10,600 ດອນລານະ. ແຕ່ລະຄົນຈະໄດ້ນ້ອຍຈະໄດ້ຫຼາຍຂຶ້ນກັບວອລລຸ່ມ ຫຼືວ່າຂຶ້ນກັບຕົວທີ່ແຕ່ລະຄົນເທຣດໄດ້ເນາະ. ຄືຄົນນີ້ຈະໄດ້ລາງວັນຢູ່ທີ່ 200, ຄົນນີ້ໄດ້ 400, ຄົນນີ້ໄດ້ 300 ແລ້ວຄົນຕໍ່ໆມາກໍໄດ້ຕາມໆລົງມາເນາະ. ນີ້ ກໍໄດ້ມາຢູ່ທີ່ 200 200 ລົງມາຕາມໆກັນນະ. ນີ້ຄືລາງວັນທີ່ເຂົາຈະແຈກຈ່າຍອອກມາ. ໃຜເທຣດໄດ້ຫຼາຍກໍໄດ້ຫຼາຍ, ໃຜເທຣດໄດ້ນ້ອຍກໍໄດ້ນ້ອຍເນາະ. ແລ້ວຄຳຖາມຕົວຕໍ່ໄປກໍຄື ຈະເລີ່ມຕົ້ນຈັ່ງໃດເນາະ? ຈະເລີ່ມຕົ້ນຈັ່ງໃດຈຶ່ງຈະສາມາດມາເຂົ້າຮ່ວມໃນການແຂ່ງຂັນແບບນີ້ໄດ້ເນາະ? ສຳລັບມືໃໝ່ທຸກຄົນ ນີ້ຄືສິ່ງທີ່ໜ້າສົນໃຈ ຫຼືວ່າມືເກົ່າທຸກຄົນທີ່ເຄີຍເທຣດມາກ່ອນ ກໍນີ້ຄືສິ່ງທີ່ຢາກຈະມາແຂ່ງຂັນ ແລະ ມືໃໝ່ທຸກຄົນຄືການຝຶກຕົນເອງເຂົ້າໄປໃນການແຂ່ງຂັນ ຫຼືວ່າໃນການເທຣດຕົວຈິງ. ນີ້ຄືເງິນທີ່ເຂົາເອົາມາໃຫ້ເຮົາເທຣດຟຣີນະ ເປັນເທຣດຟຣີ. ໂອເຄ ພວກເຮົາໄປທີ່ການເລີ່ມຕົ້ນເລີຍ ວ່າຈະເລີ່ມຕົ້ນຈາກຈັ່ງໃດກ່ອນເນາະ. ໂອເຄ ໄປເລີ່ມຕົ້ນກັນເລີຍ. ກ່ອນອື່ນເລີຍກໍໃຫ້ທຸກຄົນໄປດາວໂຫຼດກະເປົາຕົວນີ້ມານະ. ດາວໂຫຼດຄຳວ່າ Bybit ແລ້ວໄປດາວໂຫຼດກະເປົາຕົວນີ້ມາ. ຂັ້ນຕອນການເລີ່ມຕົ້ນເລີຍກໍມາທີ່ Play Store ກ່ອນ. ກົດທີ່ Play Store ເຂົ້າໄປ ແລ້ວໄປດາວໂຫຼດແອັບທີ່ມີຊື່ວ່າ Bybit. ກົດຄົ້ນຫາ ແລ້ວໄປຕິດຕັ້ງແອັບຕົວນີ້ເລີຍເນາະ. ແອັບຕົວນີ້ຕິດຕັ້ງເຂົ້າໄປ. ຕອນນີ້ກຳລັງດາວໂຫຼດຕິດຕັ້ງກ່ອນ. ຄວາມໜັກຂອງແອັບຢູ່ທີ່ 154 ເມກາໄບເນາະ. ຫຼັງຈາກດາວໂຫຼດຕິດຕັ້ງມາລຽບຮ້ອຍ ກໍກົດເປີດເຂົ້າໄປ. ຕອນນີ້ຄືກຳລັງເປີດເຂົ້າໄປຂ້າງໃນ ເພື່ອໃນການທີ່ຈະໄປປ້ອນຂໍ້ມູນການສະໝັກທຸກຢ່າງນະ. ເຂົ້າມາໃໝ່ກໍຈະເປັນປະມານນີ້ນະ ເປັນປະມານນີ້. ໃຫ້ທຸກຄົນມາທີ່ຄຳວ່າສະໝັກເຂົ້າໄປນະ. ກົດທີ່ສະໝັກເຂົ້າໄປ. ມາໜ້ານີ້ກໍເປັນປະມານນີ້. ໃຫ້ມາໃສ່ອີເມວ ໃສ່ລະຫັດຜ່ານກ່ອນ ແລ້ວຕ້ອງໃສ່ລະຫັດຜູ້ແນະນຳເນາະ. ລະຫັດຜູ້ແນະນຳຂອງຂ້າພະເຈົ້າມັນເປັນແບບນີ້. ໃສ່ລະຫັດແນະນຳແບບນີ້ນະ. ເປັນຫຍັງຈຶ່ງວ່າໃສ່ລະຫັດແນະນຳ? ລະຫັດແນະນຳແບບນີ້ມີປະໂຫຍດຫຼາຍຢ່າງ. ອັນທີໜຶ່ງ ເປັນທີມຂອງໃຜ ສາມາດສອບຖາມໄດ້ຫຼາຍຢ່າງ. ຜູ້ໃດທີ່ບໍ່ສະໝັກຜ່ານລິ້ງແນະນຳ ຫຼືວ່າບໍ່ສະໝັກຜ່ານ ID ເປັນລະຫັດແນະນຳຂອງຂ້າພະເຈົ້າເນີ້ຍ ຖາມມາ ຂ້າພະເຈົ້າຈະແນະນຳວ່າໃຫ້ໄປຖາມຜູ້ແນະນຳວ່າສະໝັກຈາກໃຜກ່ອນເນາະ. ເພາະວ່າຈະໄປສອນງານຄົນອື່ນນີ້ມັນເສຍເວລາ ບອກຈິງໆເນາະ. ອັນທີສອງມາກໍຄືແບບນີ້ ຫາກວ່າສະໝັກຜ່ານຜູ້ແນະນຳເນີ້ຍ ມີລາງວັນລໍຢູ່ທີ່ 5,000 ກວ່າດອນລາ 5,000 ກວ່າດອນລານະ. ຖືວ່າຂໍ້ນີ້ຄືຂໍ້ດີເນາະ. ລະຫັດແນະນຳເປັນຕົວ R ແລ້ວຕົວ O ສອງຕົວ ບໍ່ແມ່ນເລກ 0 ເດີ ເປັນຕົວ O ເດີ ROOCCZ ນະ ROOCCZ ມັນບໍ່ແມ່ນເລກ 0 ແລ້ວກໍບໍ່ແມ່ນເລກ 2 ແມ່ນຕົວ Z ເດີເນາະ. ໃສ່ແບບນີ້ ແລ້ວກໍໃສ່ອີເມວ ໃສ່ລະຫັດຜ່ານເຂົ້າໄປ. ຫຼັງຈາກນັ້ນກໍກົດສະໝັກເຂົ້າໄປເນາະ ກົດສະໝັກເຂົ້າໄປ ຢືນຢັນຕົວຕົນໃຫ້ມັນຜ່ານກ່ອນອີກເນາະ ຈຶ່ງສາມາດໃຊ້ງານໄດ້ເດີເນາະ. ຂັ້ນຕອນການຢືນຢັນຕົວຕົນເນີ້ຍ ຕອນນີ້ຂ້າພະເຈົ້າສະໝັກຜ່ານໄປລຽບຮ້ອຍແລ້ວ ຂ້າພະເຈົ້າບໍ່ສາມາດທີ່ຈະມາຢືນຢັນຕົວຕົນໃຫ້ແຕ່ລະຄົນເບິ່ງເນາະ. ແຕ່ຜູ້ໃດທີ່ສະໝັກເຂົ້າໄປແລ້ວຢືນຢັນຕົວຕົນບໍ່ຜ່ານ ຫຼືວ່າບໍ່ຮູ້ຈັກວິທີ ຫຼືຂັ້ນຕອນການຢືນຢັນຕົວຕົນ ໃຫ້ຊັກຖາມມາທີ່ເບີໂທລະສັບ WhatsApp ຂອງຂ້າພະເຈົ້າເນາະ. ເບີ WhatsApp ເດີ 2333 23335412 ເປັນເບີ WhatsApp ເນາະ. ສາມາດຖາມມາວ່າຢືນຢັນຕົວຕົນແບບໃດ ແຄບເຈີ ແຄບຈໍມາ ແຄບຮູບມາ ຂ້າພະເຈົ້າຈະແນະນຳຂັ້ນຕອນ ຂັ້ນຕອນໄປນະ ວ່າຕ້ອງເຮັດແບບໃດ ບ່ອນໃດແມ່ນໃສ່ອັນໃດ ໃສ່ອັນໃດໄປນະ ທີລະອັນໃຫ້ນະ. ຫາກວ່າໃຜບໍ່ເຂົ້າໃຈນະ ແນະນຳແບບນີ້ນະ. ຫຼັງຈາກທີ່ຢືນຢັນຕົວຕົນຜ່ານ ກໍກັບມາເຂົ້າລະບົບອີກຄັ້ງນະ. ການເຂົ້າລະບົບກໍຕ້ອງໃສ່ອີເມວ ໃສ່ລະຫັດຜ່ານນະ. ສະນັ້ນ ອີເມວ ແລະ ລະຫັດຜ່ານ ເວລາທີ່ສະໝັກເນີ້ຍ ຕ້ອງຈຳໃຫ້ໄດ້ ຈື່ໃຫ້ດີ ຫຼື ຈົດບັນທຶກໄວ້ບ່ອນໃດກໍໄດ້ທີ່ມັນປອດໄພ ບໍ່ມີຄົນອື່ນເຫັນ ບໍ່ມີຄົນອື່ນທີ່ຈະເອົາລະຫັດຂອງຕົນເອງໄປນຳໃຊ້ນະ. ໂອເຄ ກໍມາໃສ່ອີເມວ ລະຫັດຜ່ານ ແລະ ເຂົ້າລະບົບໄປກ່ອນ. ໂອເຄ ຫຼັງຈາກທີ່ເຂົ້າລະບົບມາລຽບຮ້ອຍ ທຸກຢ່າງກໍຈະເປັນປະມານນີ້ນະ ທຸກຢ່າງກໍຈະເປັນປະມານນີ້. ສະນັ້ນ AirDrop ທີ່ທຸກຄົນຈະໄດ້ຮັບ ຫຼືວ່າລາງວັນທີ່ທຸກຄົນຈະໄດ້ຮັບເນີ້ຍ ກໍຕ້ອງເຂົ້າໄປແບບນີ້ຈຶ່ງຈະເຫັນນະ. ເມື່ອເຂົ້າມາລະບົບ ຫຼັງຈາກທີ່ຢືນຢັນຕົວຕົນທຸກຢ່າງ ມັນກໍຈະເປັນປະມານນີ້ເນາະ. ໃຫ້ທຸກຄົນມາກົດທີ່ຄຳວ່າເພີ່ມເຕີມ. ກົດເພີ່ມເຕີມເຂົ້າມານີ້ ໃຫ້ເລື່ອນມາທີ່ດ້ານລຸ່ມໜ້ອຍໜຶ່ງນະ ໃຫ້ເຫັນຄຳວ່າ Demo Trading ນະ ເປັນ Demo Trading ຫຼືເປັນພາສາໄທກໍຈະເປັນຄຳວ່າທົດລອງເທຣດນະ ເປັນຮູບແບບປະມານນີ້ ກົດເຂົ້າໄປ. ເມື່ອກົດເຂົ້າໄປຂ້າງໃນ ທາງລະບົບກໍຈະເປັນການສະຫຼັບຈາກບັນຊີຂອງຈິງໄປເປັນບັນຊີທົດລອງນະ. ຫາກວ່າຕ້ອງການກັບໄປບັນຊີຂອງຈິງ ມັນຈະມີຄຳວ່າເລີ່ມເທຣດຈິງຢູ່ເທິງເນາະ ໃຫ້ກົດທີ່ຄຳວ່າເລີ່ມເທຣດຈິງ ຫຼືວ່າ Live Account ນະ. ກໍຈະສາມາດມາເຫັນວ່າຍອດເງິນຂອງຕົນເອງມີຢູ່ໃສນະ ມາທີ່ຄຳວ່າຊັບສິນນະ ກໍຈະເຫັນວ່າຍອດເງິນຂອງເຮົາມີເທົ່າໃດນະ. ຕອນນີ້ USDT ຂ້າພະເຈົ້າມີຢູ່ທີ່ 50 ປາຍພັນ USDC Bitcoin Ethereum ເນາະ ມີປະມານນີ້. ມັນມີມູນຄ່າເປັນ USDT ເປັນ USD ຈຳນວນເທົ່າໃດນະ. ນີ້ຄືເງິນເດໂມນະ ເປັນເງິນຂອງປອມ ມັນບໍ່ແມ່ນເງິນຂອງຈິງ ເປັນເງິນຂອງປອມ ສາມາດເອົາໄປເທຣດໄດ້ນະ ໄປເທຣດໄດ້ນະ. ສະນັ້ນ ຢາກຈະເທຣດນະ ກໍມາກົດທີ່ຄຳວ່າ ສະປອດ ຫຼືວ່າສັນຍານນະ. ຄັນຖ້າມາກົດທີ່ຄຳວ່າສັນຍານແບບນີ້ເນຍ ຄືການເທຣດແບບຟິວເຈີນະ ການເທຣດແບບຟິວເຈີ ສາມາດມາເທຣດໄດ້ຕາມໃຈນະ ຢາກຈະເທຣດຈັ່ງໃດກໍມາເທຣດເລີຍນະ. ສາມາດມາຝຶກການເທຣດວ່າແຕ່ລະອັນມັນເຮັດຫຍັງແດ່ນະ ແຕ່ຂ້າພະເຈົ້າຈະແນະນຳເລັກນ້ອຍຢູ່ນີ້ນະ. ມັນຈະມີຄຳວ່າລອງ ແລ້ວກໍຊັອດນະ. ລອງຄືຊື້ ຊັອດຄືຂາຍນະ. ລອງຄືຊື້ ຊັອດຄືຂາຍນະ. ຊື້ຄືເຮົາຄາດເດົາວ່າຖ້າມັນຈະຂຶ້ນເຮົາກໍຊື້ ຖ້າຄິດວ່າມັນຈະລົງເຮົາກໍກົດຂາຍນະ ປະມານນັ້ນນະ. ແຕ່ວ່າເວລາເນຍ ເວລາທີ່ຈະຊັອດ ຫຼືຈະຂາຍ ມັນກໍຈະມີແບບນີ້ອີກນະ. ມັນຈະມີນີ້ ນີ້ຄືແບບໄຂວ້ ຫຼືວ່ານີ້ເປັນຄຣອສເນາະ ມັນອາດຈະຢູ່ໃນຄຣອສມາຈິນເນາະ ປ່ຽນບໍ່ໄດ້. ຜູ້ໃດທີ່ບໍ່ແມ່ນ VIP ກໍຈະປ່ຽນບໍ່ໄດ້ເນາະ. ສ່ວນຕົວນີ້ເປັນເລເວວເນາະ ຢາກຈະໄປຄູນເທົ່າໃດ ຄູນໃຫຍ່ຄູນນ້ອຍ ມັນກໍຢູ່ນີ້ເນາະ. ຄັນໄປຄູນໃຫຍ່ ວິ່ງໜ້ອຍດຽວເຈົ້າກໍໄດ້ກຳໄລຫຼາຍ, ແຕ່ຄັນຜິດພາດໜ້ອຍດຽວ ເງິນເຈົ້າກໍຈະໝົດເນາະ. ຄັນເງິນເຈົ້າໝົດກໍໝົດສິດໃນການແຂ່ງຂັນໄດ໋ເນາະ. ສະນັ້ນ ຂ້າພະເຈົ້າແນະນຳໃຫ້ເປັນ 10 ຫາ 15 ພໍເນາະ ຕົວນີ້ເນາະ. ບາດນີ້ຢາກຈະຂາຍໃນລາຄາໃດໃຫ້ຄລິກເລີຍເນາະ. ຫາກວ່າຕ້ອງການຂາຍໃນລາຄານີ້ກໍຄລິກນີ້ ລາຄາມັນຈະໂຊມານີ້ເລີຍເນາະ. ຄລິກປຶບນີ້ ລາຄາມັນກໍຈະໂຊມາແບບນີ້. ບັດນີ້ກໍເລື່ອນນີ້ຂຶ້ນມາເນາະ ເລື່ອນວ່າເຮົາຢາກໄປລັອດໃຫຍ່ສ່ຳໃດເນາະ ຢາກໄປມູນຄ່າສ່ຳໃດ ກໍເລື່ອນເຂົ້າມາເນາະ. ນີ້ ແບບນີ້ນະ ຢາກໄປມູນຄ່າເທົ່າໃດ ເຮົາກໍເລື່ອນເຂົ້າມາເລີຍເນາະ ເລື່ອນເຂົ້າມາແບບນີ້ນະ. ກໍມາແບບນີ້ເລີຍເນາະ. ແລ້ວຄັນຖ້າວ່າຕ້ອງການທີ່ຈະໄປແບບນີ້ແລ້ວ ກໍມີແຕ່ກົດລອງ ຫຼືວ່າກົດຊັອດຕາມໃຈທີ່ຕົນເອງຄິດວ່າຈະບາຍ ຫຼືວ່າຈະຂາຍ. ຄັນບາຍກໍກົດຕົວລອງ ຕົວຊື້ສີຂຽວຫັ້ນ, ຄັນຂາຍກໍກົດຄຳວ່າຂາຍ ສະແລັດ ຊັອດ ຕົວສີແດງເທົ່ານັ້ນເອງເນາະ. ຫຼັງຈາກນັ້ນຫາກວ່າໄດ້ກຳໄລກໍຈະເຫັນເປັນແບບນີ້ ສີຂຽວກໍຈະຄືກຳໄລ, ຫາກເປັນສີແດງກໍຄືຂາດທຶນເນາະ. ແລ້ວຕົວເລກນີ້ຄືຕົວເລກລ້າງພອດຂອງເຮົາ ຫຼືວ່າທາງລະບົບຈະປິດໃຫ້ເນາະ. ຄືຂ້າພະເຈົ້າເປີດເນຍ ເປີດຕອນລາຄາ 160 ເນາະ, ເປີດຕອນລາຄາ 160 ນະ, ຂ້າພະເຈົ້າເປີດຕອນລາຄາ 160. ຫາກວ່າມັນຂຶ້ນໄປຮອດ 191 ຄືເງິນຂອງຂ້າພະເຈົ້າຈະຖືກລ້າງພອດ. ແຕ່ຕອນນີ້ລາຄາຢູ່ທີ່ 157 ຂ້າພະເຈົ້າຈຶ່ງໄດ້ກຳໄລຢູ່ທີ່ 9,000 ດອນລາເນາະ. ນີ້ຄືການເທຣດ. ໃຫ້ແຕ່ລະຄົນມາເທຣດສະສົມແບບນີ້ທຸກມື້, ເທຣດຈົນກວ່າຈະໄດ້ເປັນຜູ້ທີໜຶ່ງ ສອງ ສາມ ສີ່ ຫາ 100 ແນວໃດກໍຕາມເນາະ. ເທຣດໄປເລື້ອຍໆ ພາຍໃນ 7 ວັນ. ຫາກວ່າເປັນຈັ່ງໃດ ຂ້າພະເຈົ້າຈະມາອັບເດດຕໍ່ວ່າໃຜໄດ້ໃຜບໍ່ໄດ້ເນາະ. ໂອເຄ ນີ້ຄືຂັ້ນຕອນເລີ່ມຕົ້ນມາແບບນີ້ເນາະ. ຍັງຫຼາຍຢ່າງຢູ່ນີ້. ຫາກວ່າໃຜສະໝັກຜ່ານລະຫັດຜູ້ແນະນຳຂອງຂ້າພະເຈົ້າ, ຂ້າພະເຈົ້າຈະເຫັນວ່າເປັນອີເມວຂອງໃຜເນາະ, ໃຜຄືຜູ້ສະໝັກຢູ່ໃຕ້ຄລິບ ຫຼື ໃຜເປັນສະມາຊິກຜ່ານລະຫັດແນະນຳເປັນອົງກອນ ໃຫ້ຕິດຕໍ່ມາເພື່ອທຳຄວາມເຂົ້າໃຈ ຫຼືວ່າຖາມອັນໃດທີ່ຢາກຖາມຢູ່ໃນກະເປົາ Bybit ຕົວນີ້. ຫາກຂ້າພະເຈົ້າຮູ້ກໍຈະແນະນຳໃຫ້ເນາະ. ຕິດຕໍ່ມາທາງເບີ WhatsApp 23335412 23335412 ແລ້ວພົບກັນໃໝ່ນະ. ສຳລັບໃນຄລິບນີ້ ຄິດວ່າທຸກຄົນຈະເຂົ້າໃຈເລັກໆນ້ອຍໆວ່າຈະເລີ່ມຕົ້ນຈັ່ງໃດ ແລະ ມີຊ່ອງທາງອັນໃດໃຫ້ແຕ່ລະຄົນສາມາດມາຝຶກເທຣດໄດ້. ນີ້ຄືກະເປົາດຽວທີ່ຂ້າພະເຈົ້າຄິດວ່າທຸກຄົນຈຳເປັນຕ້ອງມີສຳລັບມືໃໝ່, ເພາະວ່າສະໝັກເຂົ້າມາມີເງິນໃຫ້ເທຣດໄດ້ນະ, ມີເງິນໃຫ້ຝຶກເທຣດໄດ້, ຖືວ່າມັນດີນະ. ຂ້າພະເຈົ້າຄິດວ່າມັນດີນະ, ໃຫ້ທຸກຄົນມາໃຊ້ງານໃນກະເປົາຕົວນີ້. ໃສ່ລະຫັດຂອງຂ້າພະເຈົ້າ, ຢ່າລືມລະຫັດຂອງຂ້າພະເຈົ້າໃສ່ເຂົ້າໄປ ສອງໂຕຫັ້ນບໍ່ແມ່ນເລກສູນເນາະ, ເປັນໂຕ O ນະ. ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບໃນຄລິບນີ້ ຂໍຂອບໃຈນະ.